ສະບາຍດີທຸກຄົນ, ມາເຈີກັນອີກແລ້ວມື້ນີ້ນະ, ຈະມາເວົ້າເລື່ອງການນຳໃຊ້ການດາວໂຫຼດດາວທຽມ Sentinel-2 ເນາະ. Sentinel-2 ກະເປັນດາວທຽມທີ່ຄ່ອນຂ້າງຈະໃຊ້ໄດ້ຄືກັນກັບ Landsat 8 ນະ. Landsat 8 ກະເປັນອີກດາວທຽມໜຶ່ງ, ແຕ່ວ່າ Sentinel-2 ນີ້ກະຈະເປັນອີກດາວທຽມອີກຕົວໜຶ່ງທີ່ເປີດໃຫ້ເຮົາໃຊ້ຟຣີເນາະ, ສາມາດດາວໂຫຼດໄດ້. ກະປະໂຫຍດຄ້າຍໆກັນ ດາວທຽມເນາະ, ສາມາດເອົາມາວິເຄາະໄດ້ຫຼາກຫຼາຍນະ, ຂຶ້ນກັບວ່າເຮົາຈະວິເຄາະໄປດ້ານໃດເນາະ. ວິທີການກະຈະບໍ່ຍາກປານໃດເນາະ, ດາວທຽມຕົວນີ້ເຂົ້າເຖິງໄດ້ງ່າຍ. ເປີດເວັບໄຊ ບຣາວເຊີ ຂຶ້ນມາເນາະ, ພິມຄຳວ່າ Copernicus Browser ເນາະ, Copernicus Browser ເນາະ, Copernicus Browser ນະ, ກະກົດເຂົ້າໄປນະ, ນະ ກະຈະອອກມາແບບນີ້ນະ. ດຽວເຮົາມາຊອກເບິ່ງວ່າຢູ່ໃສ, ປະເທດລາວເຮົາຢູ່ໃສເນາະ, ແຖວນີ້ເນາະ ລາວ. ດຽວເຮົາຈະເຂົ້າໄປເບິ່ງຢູ່ ເອົາຂໍ້ມູນຢູ່ ຍົກຕົວຢ່າງເນາະ ວຽງຈັນເຮົານີ້ນະ. ໂອເຄ ຢາກໄດ້ຂໍ້ມູນຂອງວຽງຈັນເນາະ, ເອົາແຖວກະເສດນີ້ແຫຼະເນາະ, ເນາະ ໂຮງຮຽນກະເສດນາບົງເຮົານີ້ແຫຼະ. ໂອເຄ ເຮົາຢູ່ໃນລະດັບນີ້ເນາະ. ແລ້ວກະຖ້າວ່າເຮົາຢາກໄດ້ຂໍ້ມູນເນາະ, ວິທີການເສີດເນາະ, ອັນນີ້ກໍຄືສາມາດກົດຫາວັນທີໄດ້ເລີຍເນາະ, ຫຼືວ່າເຮົາຊິເສີດທີ່ແບບຕັ້ງລາຍລະອຽດຫຼາຍອັນເນາະ. ຢູ່ໃນນີ້ສາມາດຕັ້ງລາຍລະອຽດຫຼາຍອັນ ຟິວເຕີເນາະ. ຢູ່ໃນນີ້ກໍມີໃຫ້ເລືອກ Sentinel 1 2 3 ແຕ່ວ່າໂດຍລວມກໍຄືອັນທີ່ available ໄດ້ກໍມີແຕ່ Sentinel-2 ນີ້ແຫຼະເນາະ. ສະນັ້ນກະຄວາມຈິງເຮົາກໍບໍ່ຈຳເປັນຕ້ອງໄປເລືອກຫຼາຍເນາະ, ໃຊ້ວິທີແບບ visualize ນີ້ກໍໄດ້ເນາະ, visualize ນີ້ງ່າຍກວ່າ. ກົດຫາວັນທີເນາະ, ກົດຫາວັນທີແລ້ວ ຢູ່ໃນທີ່ນີ້ເນາະ ມັນຈະມີມາກໃຫ້ເຮົາເຫັນເນາະ ວ່າຊິວັນທີເທົ່າໃດ, ຈະມີອອກສີດຳໜ້ອຍໜຶ່ງ ກໍຄືດາວທຽມມັນຈະມາຫາເຮົານີ້ໃນວັນທີເທົ່າໃດເນາະ. ຖ້າເປັນວັນທີ 9 ນີ້ເຫັນບໍ່ ໃໝ່ໆເນາະ ຫາກໍສອງສາມມື້ຜ່ານມານີ້ເນາະ, ເປັນມື້ວັນຄານຜ່ານມານີ້ເນາະ ດາວທຽມມັນເຂົ້າມາ ກະຄ່ອນຂ້າງຈະມີຂີ້ເຝື້ອຫຼາຍເນາະ, ຈະເຫັນເນາະ ຄ່ອນຂ້າງຈະມີຂີ້ເຝື້ອຫຼາຍ. ຖ້າເຮົາຊູມໄປເບິ່ງນີ້ ຂີ້ເຝື້ອຄ່ອນຂ້າງຫຼາຍເນາະ. ຖ້າມີຂີ້ເຝື້ອແບບນີ້ ເຮົາຈະໃຊ້ປະໂຫຍດບໍ່ຄ່ອຍໄດ້ປານໃດເນາະ, ຄືຈັ່ງຊີ້ນີ້ເນາະ ຂີ້ເຝື້ອ ແນມໄປທາງໃດກໍເຫັນຂີ້ເຝື້ອເນາະ. ຍາມຝົນນີ້ຄ່ອນຂ້າງຈະຍາກເນາະ, ແຕ່ວ່າຖ້າເຮົາຢາກໄດ້ຂໍ້ມູນທີ່ບໍ່ມີຂີ້ເຝື້ອ ຕ້ອງໄປເອົາເດືອນທີ່ມັນບໍ່ມີຂີ້ເຝື້ອນັ້ນແຫຼະເນາະ. ເຊັ່ນວ່າລອງເອົາເດືອນ 4 ເນາະ. ໂອເຄ ນີ້ມັນກໍຈະມາກໃຫ້ເຮົາເນາະ ວ່າດາວທຽມມັນມີວັນທີເທົ່າໃດເນາະ, ມາກຢູ່ໃນນີ້ເນາະ. ເອົາຍົກຕົວຢ່າງວັນທີ 30 ໂອເຄ 30 ກໍຈະເປັນແບບນີ້ເນາະ. ມັນຍັງໂຫຼດເນາະ, ໂຫຼດບໍ່ທັນແລ້ວເທື່ອ. ໂອເຄ ໂຫຼດແລ້ວກໍຈະເປັນອັນນີ້ ຫຼືວ່າລອງເນັກໄປອີກເນາະ, ເນາະ ກໍໃຊ້ເວລາໂຫຼດໜ້ອຍໜຶ່ງເນາະ. ໂອເຄ ເນາະ ກໍຈະເປັນລັກສະນະນີ້ເນາະ, ດາວທຽມ ພາບຈາກດາວທຽມ. ເຮົາສາມາດເລືອກໄລຍະເວລາໄດ້ຫຼາຍ ຫຼາກຫຼາຍເນາະ. ລະດັບຂອງປີກໍຢູ່ໃນນີ້ຮອດປີ 2016 ນະ, 2016 17 18 19 ໄປເນາະ. ຫຼືວ່າຖ້າເຮົາມາແບບເສີດນີ້ ມັນມາຮອດໄດ້ວັນທີເທົ່າໃດເນາະ? from ນີ້ຈາກປີ 2006 ເນາະ, ຖ້າເອົາໂຕນີ້ກໍສາມາດມາໄດ້ຮອດ 2006 ເນາະ, ຖ້າເລືອກແບບນີ້ 2006. ແລ້ວກະຖ້າເປັນແບບ visualize ກໍຈະເລືອກໄດ້ຢູ່ 2016 ເນາະ. ສະນັ້ນກະຖ້າຢາກໄດ້ພາບເກົ່າໆເນາະ, ເຊັ່ນວ່າເຮົາຢາກເບິ່ງເລື່ອງການປ່ຽນແປງການນຳໃຊ້ທີ່ດິນແຕ່ປີ 2006 ເນາະ, ປີ 2006 ເນາະ, ຍົກຕົວຢ່າງປີ 2006 ແລ້ວເຮົາກໍຈະມາເບິ່ງເອົາ Sentinel-2 ເນາະ. ໂອເຄ ແລ້ວກໍເສີດ ໂອເຄ ນະ. ດຽວ ວ່າລືມບໍ່ໄດ້ຕັ້ງວັນທີ. ມາຫຼາຍໂພດ ມາຫຼາຍໂພດ ເອົາໃໝ່ ໃໝ່ ໃໝ່ ໃໝ່. ຕາມເບິ່ງກໍຊິຄ່ອນຂ້າງຊອກຍາກຢູ່ 2016 ເບິ່ງນະ ຖ້າຢູ່ນີ້ວັນທີ 19 2016 ນະ ກໍຈະມີເນາະ ວັນທີ 29 ກໍມີຂໍ້ມູນ. ໂອເຄເນາະ ຄືຕົວຢ່າງນີ້ ເຫັນບໍ່ ກະເສດນາບົງ 2016 ວັນທີ 29 ເດືອນ 10 2026 ເນາະ ເຮົາກໍຈະເຫັນພື້ນທີ່ກະສິກຳ ກໍຄ່ອນຂ້າງຈະເປັນລັກສະນະແບບນີ້ເນາະ ຈະມີການປ່ຽນແປງຫຼາຍສົມຄວນ ຖ້າທຽບກັນກັບປັດຈຸບັນເນາະ ພື້ນທີ່ ກໍຖືວ່າການກະສິກຳກໍຄ່ອນຂ້າງຈະມີການປ່ຽນແປງຫຼາຍເນາະ. ດາວທຽມນີ້ເຮົາກໍສາມາດໃຊ້ປຽບທຽບແບບນີ້ລະເນາະ. ວິທີການດາວໂຫຼດກໍຄືເນາະ ກົດຢູ່ບ່ອນນີ້ເນາະ ຢູ່ໃນທີ່ນີ້ການດາວໂຫຼດນີ້ເຮົາສາມາດໃຊ້ ຂໍໂທດ ບໍ່ຟ້າວເທື່ອກໍໄດ້ ເຮົາມາເວົ້າເລື່ອງອິນເດັກເນາະ. ຢູ່ໃນນີ້ Sentinel-2 ນີ້ມັນສາມາດວິເຄາະອິນເດັກໄດ້ຫຼາຍແນວນະ ເຊັ່ນວ່າເຮົາຢາກເບິ່ງເລື່ອງ Fill Color ເນາະ ພາບທີ່ມັນເປັນສີແດງເນາະ ເພື່ອເບິ່ງນ້ຳ ຄືຈັ່ງຊີ້ເນາະ. ໂຕນີ້ເປັນແສງຂອງອິນຟາເຣດ ສະນັ້ນເຮົາຈະເຫັນວ່າພື້ນທີ່ມີນ້ຳຈັ່ງໃດເນາະ ຫຼືວ່າ Highlight Optimize Color ຈັ່ງຊີ້ນະ ກໍຈະເຫັນສີຄ່ອນຂ້າງຈະເຂັ້ມຂຶ້ນ ພື້ນທີ່ກະສິກຳ ຫຼືວ່າຈະເບິ່ງ NDVI ເນາະ ຄ່າເລື່ອງສຸຂະພາບຂອງພືດເນາະ. ຄ່ອນຂ້າງຈະພື້ນທີ່ສ່ວນໃຫຍ່ເນາະ ຈະເປັນສີຂຽວ ເພາະວ່າສະໄໝນັ້ນກໍຄ່ອນຂ້າງຈະມີພື້ນທີ່ປ່າໄມ້ຫຼາຍນະ. ເຫັນວ່າຕົ້ນໄມ້ຄ່ອນຂ້າງຈະອຸດົມສົມບູນ ແຕ່ວ່າກໍເປັນນຳເດືອນນຳ ໂຕນີ້ມັນເດືອນ 10 ເນາະ. ຫຼືວ່າ Moisture Index ເນາະ ຊ່ວງນັ້ນກະ ຖ້າເຮົາເບິ່ງ Moisture Index ເນາະ ເຮົາຈະເຫັນວ່າຄ່າອິນເດັກຂອງຄວາມຊຸ່ມເດືອນ 10 ຈະສູງເນາະ ຈະຄ່ອນຂ້າງສູງ. ແຕ່ວ່າຖ້າເຮົາໄປເບິ່ງເອົາປ່ຽນເດືອນເນາະ ຈາກເດືອນ 10 ມາເປັນ December ລອງເບິ່ງ ແລ້ວເອົາວັນທີ 28 ນະ ເຫັນບໍ່ ກໍຈະມີການປ່ຽນແປງຫຼາຍເນາະ. ມີຫຼາຍພື້ນທີ່ທີ່ມີຄວາມແຫ້ງແລ້ງ ແຕ່ວ່າຖ້າເຮົາເຫັນວ່າມັນມີຄວາມຊຸ່ມແບບນີ້ ສະແດງວ່າພື້ນທີ່ເຂດນັ້ນຫັ້ນມີການອຸ້ມນ້ຳໄດ້ດີ. ພື້ນທີ່ທີ່ມີສີແດງ ສະແດງວ່າພື້ນທີ່ໂຕນັ້ນແຫ້ງແລ້ງເນາະ ແຫ້ງແລ້ງກໍຄ່ອນຂ້າງຈະຂາດນ້ຳ. ຖ້າເຮົາໄປຈົກບາດານກໍຄ່ອນຂ້າງຢາກບອກວ່າບໍ່ມີ ຫຼືວ່າເຮັດໜອງປາເຂດນັ້ນກໍບໍ່ຄ່ອຍໄດ້ປານໃດ ບ່ອນທີ່ມີສີແດງນີ້ເນາະ ຄ່ອນຂ້າງຈະແຫ້ງແລ້ງຫຼາຍ ແຫ້ງຫຼາຍນະ ເນາະ ມັນກໍຈະເປັນສາຍແບບນີ້ເນາະ ຖ້າບ່ອນໃດທີ່ມີສີແດງນະ. ຂ້າພະເຈົ້າເຄີຍເຫັນຫຼາຍເທື່ອເນາະ ໄປເຮັດໜອງປານີ້ນະ ບ່ອນທີ່ມີສີແດງນີ້ຄ່ອນຂ້າງຈະບໍ່ຢູ່ນ້ຳເນາະ ແຕ່ວ່າຖ້າບ່ອນສີຂຽວນີ້ກໍຄ່ອນຂ້າງຈະຢູ່ເນາະ ກໍຄ່ອນຂ້າງຈະມີນ້ຳເນາະ ເພາະວ່າເຮົາເບິ່ງເນາະ ຖ້າວ່າລະດູແລ້ງ ແຕ່ວ່າດີແທ້ຫັ້ນໄປເບິ່ງຢູ່ປະມານຊ່ວງເດືອນ 3 ເນາະ ຖ້າເດືອນ 3 ບ່ອນໃດທີ່ມີສີອອກຈາກສີຟ້າຈັ່ງຊີ້ ກໍສະແດງວ່າບ່ອນນັ້ນສາມາດຈົກໜອງປາໄດ້ນະ. ໂອເຄ ອັນນີ້ກໍອິນເດັກຕ່າງໆເນາະ ລາຍລະອຽດກໍໄປສຶກສາຕື່ມເນາະ. ໂອເຄ ການທີ່ເຮົາຈະດາວໂຫຼດບາດນີ້ເນາະ ຖ້າເຮົາຢາກດາວໂຫຼດເອົາຂໍ້ມູນກໍງ່າຍເນາະ ຢູ່ໃນທີ່ນີ້ກໍພຽງແຕ່ກົດຢູ່ໝ່ອງດາວໂຫຼດນີ້ນະ ກົດປຶບເນາະ ອັນນີ້ເຮົາສາມາດດາວໂຫຼດແບບເປັນ JPEG ຫຼືວ່າເອົາທີ່ເປັນ Georeference ເນາະ ມີ Georeference ເນາະ ກໍກົດເອົາຕິດເນາະ 32 ບິດ ແລ້ວກໍເອົາ High Resolution ເນາະ ແລ້ວກະຕັ້ງຄ່າຂອງ UTM ເນາະ ເປັນ 48N ນະ ເອົາໃຫ້ ຫຼືເຮົາຈະເລືອກເອົາອິນເດັກຕົວອື່ນມາພ້ອມກັນກໍໄດ້ ແລ້ວກະເຮົາສາມາດເລືອກເອົາແບນແຕ່ລະແບນໄປໄດ້ເນາະ ສາມາດເຮັດໄດ້ເນາະ. ໃນທີ່ນີ້ຫຼັງຈາກຕັ້ງຄ່າຫຍັງຮຽບຮ້ອຍແລ້ວ ເຮົາກໍສາມາດດາວໂຫຼດໄດ້ເລີຍເນາະ. ດາວໂຫຼດ ເວລາທີ່ໃຊ້ໃນການດາວໂຫຼດກໍບໍ່ຫຼາຍເນາະ ກໍແປັບດຽວເນາະ ຄວາມສະດວກສະບາຍຂອງນີ້ນະ ຮຽບຮ້ອຍເນາະ ເຮົາໄດ້ມາລະເນາະ ເປັນຕົວນີ້ເນາະ Sentinel-2 L2A Highlight Optimal Color. ໂອເຄ ດຽວເຮົາໄປເບິ່ງເນາະ ເປີດຢູ່ໃນຄິວ ໂອເຄ ເປີດຢູ່ໃນຄິວ ແລ້ວເຮົາກໍໄປເບິ່ງບ່ອນທີ່ເຮົາດາວໂຫຼດເມື່ອກີ້ນີ້ນະ ດາວໂຫຼດ ຊື່ດາວທຽມແມ່ນ Highlight Sentinel ຕົວນີ້ເນາະ ດຶງເຂົ້າມານະ ເຮົາກໍຈະໄດ້ແບບນີ້ລະ ໂອເຄນະ. ອັນນີ້ຄືພາບດາວທຽມທີ່ເຮົາດາວໂຫຼດ ບໍ່ແມ່ນໂຕນີ້ ໂຕນີ້ມັນໂຕໂຫຼດກ່ອນໜ້ານີ້ ໂຕນີ້ເນາະ ທີ່ ເຄ ເຫັນບໍ່ເນາະ ສອງດາວທຽມ ຖ້າວ່າເຮົາໂຫຼດມາໂອເວີເລກັນເນາະ ປັດຈຸບັນກັບອະດີດ ເຮົາຈະເຫັນວ່າມີການປ່ຽນແປງເນາະ ພື້ນທີ່ມັນມີການປ່ຽນແປງຄືແນວໃດເນາະ ສີຂຽວນະ ສີຂຽວທຽບກັນກັບພື້ນທີ່ທີ່ກະສິກຳທີ່ມີການປ່ຽນແປງເນາະ ເຮົາກໍຈະເຫັນການປ່ຽນແປງກະສິກຳຂອງພື້ນທີ່ບ້ານນີ້ເນາະ ຖ້າເອົາໄລຍະເວລາທີ່ແຕກຕ່າງກັນມາວິເຄາະ ກໍຈະເຫັນການປ່ຽນແປງເນາະ. ອັນນີ້ກໍເປັນການແລກປ່ຽນເນາະ ຂໍ້ມູນຄວາມຮູ້ເນາະ ຜູ້ໃດທີ່ສົນໃຈກໍລອງເຮັດ ໄປດາວໂຫຼດເບິ່ງ.